ບໍ່ໃສ່ລູກປືນນີ້ ມັນກໍໄດ້ຕິດ ບໍ່ໄດ້ໃສ່ ໄປປາໄວ້ສອງຄືນກໍໄດ້ຍາວວັນນີ້ ກ້ອງອີສະຄອນ ເບິ່ງເດ້ ແມ່ນແທ້ອອກມາແນ່ນອນເດ້ເນາະ ໂອ້ ແນວນີ້ຊິຊື້ເນາະ ແລ້ວໃຫ້ມັນໄປຕາມຂອງເກົ່າຫັ້ນບໍ່ ດຽວຂອງເກົ່າເລີຍ. ກາບສະບາຍດີ ແລະກະສະຫວັດດີໝົດທຸກຄົນ ມື້ນີ້ເປັນວັນທີ 31 ເດືອນ 5 2025 ເຊິ່ງມື້ນີ້ຊິມາປ່ອຍນ້ຳອອກຈາກນາ ເພາະວ່າມື້ນີ້ຖ້າເຮົາປ່ອຍອອກແຮງກະຊິກະກຽມຍອດມື້ນີ້ ແຕ່ວ່າຄວາມຈິງເນາະ ເຮົາປ່ອຍແຕ່ມື້ວານນີ້ເນາະ ອັນນ້ຳນີ້ນະ ແຕ່ວ່າມັນຝົນຕົກມື້ວານນີ້ ແລ້ວກໍມາຕົກມື້ຄືນນີ້ແດ່ ນ້ຳກໍເລີຍບໍ່ທັນແຫ້ງ ແຕ່ມື້ນີ້ເຮົາກໍມາດຳເນີນຕໍ່ເນາະ ການປ່ອຍນ້ຳບໍລິເວນນີ້ ນີ້ ແຕ່ມັນກະແຫ້ງສ່ວນໃດສ່ວນໜຶ່ງແລ້ວ ຖ້າວ່າແຫ້ງແລ້ວເຮົາກໍຊິຢອດ ແຕ່ບໍລິເວນໜ້າທົ່ງນັ້ນເຂົາເຈົ້າຢອດຢູ່ພຸ້ນແລ້ວ ເບິ່ງ ບ່າວຈົດຊິພາແຕ່ລະຄົນຍ່າງໄປເບິ່ງເນາະ ວ່າເພິ່ນຢອດແບບໃດແບບໃດນະ ເພາະວ່າປີນີ້ເຮັດນາຢອດເປັນປີທຳອິດເລີຍ ເປັນເທື່ອທຳອິດ ເພາະວ່າຢູ່ແຖວບ້ານເຮົານີ້ສ່ວນຫຼາຍເຮັດນານີ້ຈະດຳເອົາ ໃສ່ສູນກາແລ້ວກໍມາດຳເອົາ ມື້ນີ້ກໍມີເມຍມາປ່ອຍ ມາເຮັດນຳ ມາໃຫ້ມັນລາກກະຕຸກ ໃຫ້ມັນເປັນຄອງນ້ຳ ເພື່ອໃຫ້ນ້ຳໄຫຼອອກ ເບິ່ງຊິພາແຕ່ລະຄົນຍ່າງໄປຈຸດນັ້ນເບິ່ງເນາະ ໄປ ເພາະວ່າຢູ່ແຖວນາເຂົາ ອັນນ່າ ລຸງອຸ້ຍເພິ່ນຢອດແລ້ວມື້ນີ້ນະ ເຫັນເພິ່ນຢອດ ເພິ່ນດຶງເຄື່ອງຢອດຢູ່ ແລ້ວຊິໄປຍ່າງໄປເບິ່ງວ່າມັນເປັນແບບໃດເນາະ ໄປເບິ່ງກັນເລີຍ ເພາະວ່າຂ້ອຍກໍບໍ່ເຄີຍເຫັນຈັກເທື່ອວ່ານາຢອດ ນາຢອດນະ ແຕ່ປີນີ້ກໍມາທົດລອງເຮັດ ເພາະວ່າຜ່ານມາຫັ້ນເຮົາເຮັດແຕ່ນານັ້ນຫຼາຍ ແລ້ວມັນບໍ່ມີແຮງງານເນາະ ຢູ່ແຖວບ້ານນີ້ນະ ສ່ວນຫຼາຍມັນເປັນແຕ່ນາດຳຫັ້ນແຫຼະເນາະ ແຕ່ວ່າຊິເຮັດນາດຳຄືເຂົາ ເຮົາມັນບໍ່ມີແຮງງານ ເຮົາກໍຈຳເປັນຕ້ອງໄດ້ຢອດ ແຕ່ການຢອດນີ້ກໍເປັນປີທຳອິດ ປີທຳອິດລອງຜິດລອງຖືກເນາະ ແຕ່ວ່າກໍບໍ່ຮູ້ວ່າມັນຊິໄດ້ຜົນດີຫຼືບໍ່ ແຕ່ຢູ່ແຖວອື່ນ ຢູ່ແຖວອັນນ່າ ບ່ອນເຂົາເຈົ້າເຮັດນາກວ້າງໆ ເຂົາກໍຈະເຮັດນາຢອດໝົດແຫຼະເນາະ ແຕ່ຢູ່ແຖວບ້ານເຮົານີ້ມັນບໍ່ຄ່ອຍເຮັດ ຕິແຕ່ວ່າມັນບໍ່ໄດ້ແລ້ວ ມັນເປັນແນວນັ້ນແນວນີ້ເນາະ ເລີຍບໍ່ມີຜູ້ໃດເຮັດ ແຕ່ປີນີ້ຈັ່ງໃດກໍຕັດສິນໃຈເຮັດນາຢອດລອງເບິ່ງ ບໍລິເວນນີ້ເນາະ ຊິພາແຕ່ລະຄົນຍ່າງໄປເບິ່ງກ່ອນ ຂອງສະເພາະນາບ່າວຍຸດນີ້ ເພິ່ນເວົ້າວ່າການຢອດຫັ້ນກະໃຊ້ເວລາຢູ່ປະມານໜຶ່ງມື້ວ່າຊັ້ນ ໜຶ່ງມື້ແລ້ວ ກະນາຫັ້ນກະເນື້ອທີ່ປະມານເຮັກຕາ ເຮັກຕາປາຍໜ້ອຍໜຶ່ງເນາະ ບໍ່ຫຼາຍປານໃດ ແຕ່ວ່າຖາມວິຊາການເພິ່ນ ເຈົ້າພວກທີ່ເພິ່ນເຄີຍຢອດມາວ່າ ໂອ້ ມື້ໜຶ່ງກໍແລ້ວແລ້ວວ່າຊັ້ນ ມື້ນີ້ຊິຍ່າງໄປເບິ່ງວ່າເພິ່ນຢອດແບບໃດ. ຝົນຕົກຢູ່ແຖວນີ້ນະເນາະ ຜີຕົກຫຼາຍຝົນ ບ່ອນນ້ຳນາໃສກະອັ່ງກະອໍກະເຕັມໝົດນ້ຳນານີ້ ດຽວນີ້ບໍ່ຢາກຕ້ອງການ ບໍ່ຢາກໄດ້ແລ້ວນ້ຳນະ ແຕ່ວ່າຝົນຕົກຕະຫຼອດ ນາຢອດນີ້ຄືວ່າເຮົາຕ້ອງການໃຫ້ມັນເປັນເນື້ອດິນແຫ້ງເນາະ ເປັນນາແຫ້ງນ້ຳນະ ແຕ່ວ່າຝົນມັນຕົກມາຕະຫຼອດ ບໍ່ແຫ້ງຈັກເທື່ອ. ບໍລິເວນນັ້ນເຫັນບໍ່ ມັນຊິຮອດແລ້ວເນາະ ບໍລິເວນນັ້ນ. ກໍຜ່ານນາຫຼາຍທົ່ງຢູ່ເດ້ ຫຼາຍເຈົ້າຢູ່ເດ້ ມີເຈົ້າຂອງຫຼາຍຄົນ ຍ່າງກ່ອນຊິຮອດເນາະ. ອ້ ກໍບໍ່ແຫ້ງແທ້ນະເນາະ ຂອງລາວກໍໄດ້ ປະມານນີ້ຊື່ໆ ກໍຄືກັນນີ້. ໂອ້ ເຮັດເປັນ ແຄມນີ້ເຮັດເປັນຄອກ ແຄມນີ້ເຮັດເປັນນ້ຳໄວ້ໝົດເນາະ. ໂອ້ ອັນນີ້ກໍຂາດລຽບຮ້ອຍ. ອ້າວ ອາຈານຢຸດເນາະ ປີນີ້ເຮັດນາຫວ່ານ ປີໜ້ານີ້ຊິໄດ້ໄປຕໍ່ຊັ້ນແລ້ວ ຄັນໄດ້ຂາຍເຂົ້າຫຼາຍນີ້ນະ. ໄດ້ກວດເນາະນີ້ເນາະ ແຄມນະ ໃຫ້ກວດໝົດເລີຍ ອ້ອມໝົດເລີຍ. ໂອ້ ແບບບໍ່ໄດ້ກວດ ເຈົ້າ ມັນແຫ້ງລະຕິ? ກໍຄືກັນເນຍ. ນີ້ມັນຫາປ່ອຍມື້ເຊົ້ານີ້ ຢ້ານບໍ່ທັນການ ແລ້ວມັນຕ້ອງໄດ້ຊອກເອົາລົງ. ໂອ້ ພວກເຈົ້າຂາດພຽງດີເດ້. ໄດ້ຈັກໄຮ່ລະຂາດຍອດນະ? ເພິ່ນນີ້ຍອດເອງນີ້. ຈົ່ງເຄື່ອງຍອດໄປໃຫ້ເຈົ້າ ຍອດມື້ນີ້ຍອດໂລດ. ເພື່ອໄປເບິ່ງແລ້ວມັນນ້ຳບໍ່ແຫ້ງ ແລ້ວກໍຫາກັນ ໂອ້ ຍອດບໍ່ໄດ້ ເຮົາວ່າປ່ອຍນ້ຳຕື່ມກ່ອນ. ອັນນີ້ແປວ່າລັກສະນະແມ່ນ ເບິ່ງເດ້ ແມ່ນແຖວມາແນ່ນອນເດ້ເນາະ. ໂອ້ ແນວນີ້ຊື່ໆເນາະ. ເອີ ແນວນີ້ຊື່ ເຈົ້າລະບໍ່ເຮັດແນວນີ້ເນາະ. ເຮົາບໍ່ເຮັດແນວນີ້ ເຮົາ ເຈົ້າເຮັດແນວໃດເຈົ້າ? ເຮົາລະມືຫວ່ານເລີຍ ຮ້ອຍ ຄົນຫ້ຳຫຼາຍລະເປັນປາແດກ. ເອີ ຄົນຫ້ຳຫຼາຍລະເປັນປາແດກ. ໄດ້ຍິນແຕ່ເພິ່ນເວົ້າເຄື່ອງຍອດ ເຄື່ອງຍອດນີ້ເນາະ. ປີໜ້າລະເຮົາຈະເຮັດເຂົ້າແຫ້ງ ປີໜ້ານີ້ນະ. ແທ້ເຮັດແຫ້ງນີ້ຄືຊິສະບາຍນີ້ ເຮັດແຫ້ງນະ. ບໍ່ເຮັດຄືໝູ່ ເຮຍ ລາວເຮັດແຫ້ງນີ້ເຮົາຂາດບໍ່ໄດ້ຕິ? ເຮົາກະໄດ້ຂາດຄືກັນ ເຮົາລູບຂີ້ໄຖໃຫ້ມັນປົກເດ້ ໃຫ້ມັນສະບາຍ. ລັກແລ້ວເນາະ. ຍອດບໍ່ໄດ້ຄັບ ຄັນໄປປ່ອຍນ້ຳອອກກ່ອນ ນ້ຳມັນຍັງມີຢູ່. ເຮັດຮ່ອງເອົາ. ເອີ ເຮັດຮ່ອງແຄມນັ້ນນີ້. ບໍ່ໄດ້ ນ້ຳຮ່ອງບໍ່ໄດ້ອອກວ່າຊັ້ນ. ບ່ອນບໍ່ມີນ້ຳບໍ່ໃຫ້ເຮັດກໍໄດ້ເນາະ. ເອີ ຄັນບໍ່ມີນ້ຳເຮົາຍອດ. ໂອເຄ ໂອເຄ ໄປ ຊິໄປຈັດການກ່ອນ. ໄປຖາມຫ້ອງ ເບິ່ງດູ ນັກວິຊາການເຮັດໃຫ້ເບິ່ງກ່ອນ. ນາປະຢັດເຂົ້າປູກ ອັນນີ້ ມີອັນນັ້ນເດ້ ມີອັນ ໃສ່ເປືອງຂອງຂ້ອຍ. ອັນນີ້ 80 ໂລ. ອັນນີ້ຂ້ອຍໃສ່ 90 ເຫຼືອນະ 90. ຫຼັງຈາກແກ່ ຈັກແຖວນີ້ ຫຼັງຈາກແກ່ໄປແລ້ວ ເຕີມຈັກເທື່ອລະເນຍ? ມັນລົງ ມັນລົງໄດ້ດີບໍ່? ເຕີມເທື່ອໜຶ່ງໄດ້ສ່ຳນີ້. ແລ້ວ ກໍສະແດງວ່າ ມັນກໍຫຼາຍໄດ້ຢູ່ໜ້ອຍ. ແປວ່າມັນໝົດ ເຂົ້າໝົດ ມັນໃຫ້ຮູ້ຈັກເອົາເນາະ ມັນໃຫ້ບໍ່ອອກເນາະ. ຈິງລາວກໍບໍ່ໄດ້ປ່ອຍໃຫ້ໝົດເດ້ເນາະ. ປ່ອຍໃຫ້ໝົດ ປ່ອຍໃຫ້ໝົດ ມັນກໍ ສີ່ບັ້ງ. ຫາກໍເຕີມເທື່ອດຽວ. ບໍ່ ກໍຍັງຫຼາຍເດ້. ຫັນໄປທາງໃດ? ຫັນໄປທາງຊ້າຍທາງຂວາ? ຫັນໄປທາງໃດກໍໄດ້ຕິ. ທາງໃດເທື່ອມັນຖືກທາງລຸ່ມມັນກໍລົງ. ຈີ້ໆ ໄດ້ລະເນາະ. ເທື່ອແລກມານີ້ນະ ເອົາໄປແລ້ວນະ ນະ. ບໍ່ ຍັງ ຍັງ. ເທື່ອແລກມານີ້ນະ ຊິວ່າກິນເຂົ້າ ກິນເຂົ້າແລ້ວຊິເອົາໄປລາກ. ເພາະວ່າກວດນ້ຳບໍ່ແລ້ວເທື່ອ. ແຊ່ໝົດແລ້ວ ແຊ່ ເອ ບໍ່ຈີ່ສ່ຳນີ້ດອກຫວາ. ອັນຫູມັນອອກ ອອກບໍ່ໄດ້ນະ. ອອກນີ້ ອອກນີ້ ໄດ້ຍິນແຕ່ເພິ່ນເວົ້າເຄື່ອງຢອດ ເຄື່ອງຢອດນີ້ ມາເຫັນກັບຕາແລ້ວນີ້. ເຈັດແປດແຖວເນາະ. ຄັບ ໄລ່ເລື່ອງເລີຍ ແປດແຖວ. ອັນນີ້ໄປວາງມັນເນາະ ຕາມວັດອະ. ບໍ່ໄດ້ໃສ່ຕິ? ອັນນີ້ວາງມັນ. ມີແຕ່ໃສ່ຕະກະແລັດເດ້. ສັງສີກະຊິບໍ່ໄດ້ນັ້ນຫຼາຍ ຄັນເປັນຈັ່ງຊີ້ ກ່ຽວມັນຈະຄືກັບດຳແລ້ວອັນເນີ້ຍເນາະ. ສຳພາດພຸ້ນ. ໂອ້ ມັນວິຊາການນະ ມັນບໍ່ໄດ້ຊັກອະ. ຍ່າງກະໂດດໃຫ້ມັນຖືກຕາມຂອງເກົ່ານີ້ ຕີນນີ້ມັນຖືກຕາມຂອງເກົ່ານີ້ ຄັນບໍ່ເຊັນ. ເຮຍ ມີແຕ່ໄປທີລະດຶງຢູ່ພຸ້ນ. ນີ້ບໍ່ຄື ດຶງຢູ່ພຸ້ນ ແຕ່ວ່າແນ່ຫ້ອງບັນທຶກ ບໍ່ ໃສ່ເຕັມເດີ. ບໍ່ໃສ່ເຕັມນີ້ ໃສ່ເຕັມບໍ່ລົງແລ້ວ. ໂອ້ ປະມານນັ້ນເນາະ. ມັນມີຊ່ອງວ່າງ ມັນໄປຈິກຊື່ໆ. ເອົາເບິ່ງເອົາເດີພີ່ນ້ອງ ທາງຮາປໍນ້ຳພຸນ ມື້ນີ້ບໍ່ເຄີຍເຮັດຈັກເທື່ອລະ. ເບິ່ງເອົາລະໄປເຮັດເອົາເດ້. ວິຊາການນີ້ມາແຕ່ ສສ ຫວຽດນາມພຸ້ນນີ້ ປາບມາຫຼາຍໂຮງແລ້ວເດ້ນີ້. 30 ເຮັກຕານີ້. ຢູ່ເມືອງພຽງເຂົາເຈົ້າກໍຈັກເຮັກຕາກໍໂຕນະ. 30 ເຮັກຕາ ເດ້ ສູນກະສິກຳຂອງແຂວງ. ສີ່ບັ້ງນີ້ໄດ້ແຕ່ເຄິ່ງເຮີໜຶ່ງ. ຫື? ດຽວບັ້ງໜຶ່ງຈັກກິໂລນີ້? ບັ້ງໜຶ່ງໂລປາຍ. ແລ້ວມັນບໍ່ໝົດເນາະ. ບັ້ງໜຶ່ງໂລປາຍ. ຖ້າເຮົາເຮັດບັ້ງໃຫຍ່ກວ່ານີ້ກໍຄືຊິໄດ້ເນາະ. ໄດ້. ມັນຫາກິນໜັກຄັນຕີ ໜັກເວລາ ໜັກນີ້ ມັນຊິບໍ່ໜັກຫຼາຍ. ໂອ້ຍ ຄັນໃຫ້ເຮັດແລ້ວຊິຫາວິທີ ເຮັດເປັນບໍ່? ເບິ່ງນັ້ນນັ້ນ. ຮະ? ບໍ່ຖ້າຊິເຮັດ ຖິ້ມຢູ່ບ້ານຫັ້ນຕິ. ບໍ່ ເຄື່ອງມັນນະ ເຮົາເຮັດເອົາກໍໄດ້ເນາະ. ເພິ່ນວ່າ ຍາຍເພິ່ນວ່າບໍ່ລອດດຶງລະຫວ່ານ. ບໍ່ລອດດຶງແລ້ວບໍ່ເຮັດນີ້ລະຫວ່ານເອົາ. ບໍ່ ເຂົາຫາບໍ່ເຮັດຕີນແນວນີ້ ເຂົາອັນນ່າຈອດເຮັດຕີນນັ້ນທີ່ນີ້ນະ. ຕີນເສື້ອດຳ ຕີນນ້ຳມັນຫວາ? ຕີນນ້ຳນະ. ບໍ່ເຮັດລົງຊະນີ້ຊື່ໆນະ ເຮັດເຫຼັກຊະນີ້ນະ. ແລ້ວມັນ ຕີນນ້ຳນີ້ ແລ້ວມັນຊິດຶງຍາກເດ້ເນາະ. ມັນແບບຈັ່ງຈະຊະນີ້ນະ. ໂອ້ ດຶງຍາກຊະນັ້ນນະ. ແຕ່ວ່າກໍບໍ່ຍາກ ພ້ອມແມ່ເນາະ. ແລ້ວເຂົາເຮັດເປີເວີຊະນີ້ເດ້ເນາະ ເຮັດເຫຼັກຊະນີ້ນະ ເຂົາຈອດເຮັດຊະນີ້ນະ ໃຫ້ມັນຕະເຫຼີດໄປທີດຽວ. ແລ້ວມັນດຶງຍາກ ເປີເວີແບບນີ້ນີ້. ມັນດຶງຍາກ ດຶງຍາກກັນບໍ່? ແໝ ໜ້າຈະແມ່ນແທ້. ອັນນີ້ເອົາໄປແລ້ວ ເຮົາກໍໄປເອົາກອງຫັ້ນມາ ແລ້ວກໍເອົາຕີນນີ້ມາໃສ່. ແຕ່ວ່າເປີເວີຫັ້ນກໍມີຈຸດດີຢູ່ບ່ອນວ່າມັນຕະວັບ ຕະວັບ ມັນສັ່ນເນາະ. ມັນສັ່ນລົງ. ເຮົາໃສ່ລູກປືນນະ ແຕກບໍ່? ນີ້ເຂົ້າເນາະ ແຕກບໍ່ລຸງ? ບໍ່ໄດ້ເບິ່ງປານນີ້. ເຈົ້າໃສ່ລູກປືນ ເຈົ້າໃສ່ລູກປືນບໍ່? ລູກປືນລໍ້ນະ ໃສ່ບໍ່? ເດີ ບໍ່ໃສ່ຫຼອກ. ບໍ່ໃສ່ລູກປືນນີ້ ມັນກໍໄດ້ຕິດ ບໍ່ ບໍ່ໄດ້ໃສ່. ໄປປະໄວ້ສອງຄືນກໍໄດ້ຍາວວັນນີ້. ຂອງອີສາຄອນນັ້ນກໍແມ່ນ. ແກນໂຕນີ້ບໍ່ລ່ວງເຂົ້າພຸ້ນບໍ່? ບໍ່ ມັນລ່ວງແທ້. ອັນເຫຼັກກົມເວີຍ. ແກນດຽວກັນ ເຫຼັກກົມ. ເຫຼັກກົມ ເຫຼັກຄໍເຮົາຊື່ໆກ່ອນເດ. ເຮົາເອົາຕີນລົດຖີບກໍໄດ້ເນາະ. ອັນນີ້ຕີນລົດຖີບນີ້ ລົດຖີບ. ເອົາແລ້ວດິວມັນນີ້ ເຮົາເອົາດິວມັນເລີຍບໍ່ໄດ້ຫວາ? ດິວລົດຖີບເລີຍບໍ່ໄດ້. ຕົ້ມ ໂອ້ ຕົ້ມມັນຈັບ. ໂອ້ ແມ່ນແທ້ ແມ່ນໆ. ເຂົາເຈົ້າວິໄຈມາໝົດແລ້ວ. ຄິດໄລ່ວິເຄາະໝົດແລ້ວ. ເຂົາວິເຄາະໄປແລ້ວ. ອັນນີ້ໄດ້ບົດຮຽນໄປຫວຽດນາມໄດ້ເນາະ. ເລີຍ ເອົາ ເອົາ ໂອ້ໂດ ມາທາງນີ້ບໍ່ໄດ້ເດ້. ວ່າຍູ້ເອົາບໍ່ດີກ່ອນ. ຄັນໂຕອັນນີ້ມັນຍຳໜ້ອຍໜຶ່ງ ບໍ່ລົງ. ແມ່ນໆນະ. ເດ້ ແລ້ວໃຫ້ມັນໄປຕາມຂອງເກົ່າຫັ້ນບໍ່? ຢຽບຂອງເກົ່າເດ້. ໂຕນັ້ນຢຽບໂຕນັ້ນເນາະ. ແລ້ວຕານີ້ ຫຼືວ່າລ້ຽວແຕ່ທາງນັ້ນເນາະ. ໂອ້ ຕາເບິ່ງເສັ້ນມັນຫັ້ນ. ຄັນບໍ່ຖືກເສັ້ນບໍ່ແຖວບໍ່ງາມ. ທາງນີ້ ທາງນີ້ບໍ່ເບິ່ງ. ໂອ້ ຄັນເຊີຫຼາຍແລ້ວມັນລົງນ້ອຍ. ອັນນັ້ນ ເອົາລົງເລີຍເນຍ. ລົງເລີຍ ຍອດໄປເລີຍ. ໜ້າຍອດ. ໂອ້ ກໍປະຢັດເວລາລະເດ້ ແບບນັ້ນນະ ປະຢັດເວລາ. ຄິດວ່າເຮົາດຳນີ້ບໍ່ໄດ້ໄວຈັ່ງຊີ້ໄດ໋ ໜ້າໜຶ່ງນະ. ໄປເບິ່ງ ໄປເບິ່ງວິທີລາວ. ໄປຮອດຫັ້ນແລ້ວແມ່ນຍໍຈຶກໄປແມ່ນບໍ່? ສອງຄັນມັນຢູ່ສະໜາມມັນຢູ່ຕິເນາະ ສະໜາມມັນຢູ່ຕິ. ບັກຫຳນີ້ບໍ່ມາຊັ້ນ ເພາະວ່າມີຮີດຕິດໜີ້ກັນມາຕອບໜີ້ຫັ້ນເນາະ. ຈະໄປນຳໝູ່ວ່າ ລາກກັບເນາະ. ສັ່ງກ່ອນ ລຸງຟອງ ສົມມຸດເຮີນີ້ມັນຈັກໂລຊັ້ນນະ ແລ້ວມັນຊິໄດ້ຈັກເປົາຊັ້ນນະ. ບໍ່ ອັນສັ່ງເຂົ້ານະ ລວມໆແລ້ວ. ເຮີ ບໍ່ແລ້ວ ລອງເປັນເຮີງແມ່ ເຮີນຳຂອງຂ້ອຍ 6 ໂລຫັ້ນນະ ກ້ອງອີຕາຄອນຫັ້ນເດ້. ລອງແລ້ວ. ກຳດີໝົດ ບັນຊາຢູ່ພີ້. ຟືດບໍ່ ລາວດຶງ. ບໍ່ຟືດດອກ. ຟືດນີ້. ເອົາ ຢາກຮູ້ກໍລອງເບິ່ງ ລອງເບິ່ງຫວາ. ຊິລອງເບິ່ງໜ້າຕົວເອງເອົາ ຢ້ານເປັນຫາຍຂອງເພິ່ນ. ເວີຍ ມັນຊິເປັນແນວໃດກໍຍ່າງຄືກັນ ລົງຂີ້ຕົມຄືກັນໂລດບໍ່. ເອີ ມັນກໍລົງຢູ່ ລົງ ລົງ ລົງ. ມັນລົງມາດຳພູນີ້ເນາະ. ເບິ່ງ ລອງວັດໜຶ່ງດູ. ເອົາ ລອງວິຊາການໃໝ່ມານີ້. ຫອຍຫຼາຍໜ້ອຍ ຫອຍຊິກິນກ່ອນ. ເຮັດສະໄດຍົກ ຫັກເຄິ່ງຊາ ຍົກມາພີ້. ຕ້ອງຍໍ. ໂອ້ ໜັກເຕີບເນາະ. ໂອ້ຍ ແລ້ວຊິເອົາເປັນຈັ່ງໃດ? ເອົາ ອັນນີ້ກໍແມ່ນ ເປັນລະບໍ່? ຄືຊິນັ້ນຢູ່ນະ. ອັນນີ້ກໍມາຈາກຫວຽດນາມຄືກັນເນາະ. ຜ່ານມານີ້ເຫັນແຕ່ອັນນັ້ນເນາະ. ເອີຍ ສ່ຳນັ້ນນະ ຈະຫຼິ້ນພວງມາໄລຫຼາຍໃດ. ເພິ່ນຕີນຫັ້ນອອກຫ້ອງຊື່ໆ ຂອງວ່າມັນຝັງຢູ່ຂີ້ຕົມຫັ້ນເນາະ. ໂອ້ຍ ແຕ່ນີ້ມັນກໍໄດ້ເປີດເທບໄວ້ກ່ອນແດ່ ມັນກໍຕ້ອງ. ເອົ້າ ແລ້ວສົມມຸດນ້ຳຢູ່ເຄິ່ງກາງຫັ້ນບໍ່ເປັນຫຍັງ? ນີ້ ລາວກໍສ້າງເຮັດເນາະ ລາວກໍໄດ້ ວັດນ້ຳອອກ. ອັນນີ້ກຳລັງອີ່ຫຼີຊະເນຍ. ຕົ້ນບໍ່ຍັດໃຫ້ໄດ້ເລື່ອງຢູ່. ອ້າວ ມັນຍັດມາມື້ວານນີ້ກັບມື້ຄືນນີ້ນີ້. ຫວ່ານຈັກເຮີແລ້ວນ້ອງນະ? ຊິໄດ້ຈັກໄຮ່ກໍ ຊິໄດ້ເຮັດຈັກໄຮ່ປານນີ້. ອັນນີ້ອີທ່າລາວນີ້ເຮັດໃຫ້. ບໍ່ ລໍນ້ຳແຫ້ງ. ເຮັດເອງກໍໄດ້ເນາະ. ເອີ ແລ້ວມີຄຽງແລ້ວແມ່ນບໍ່? ມີແລ້ວ ມີສອງອັນ. ລາວເອົາເຮັດມາໃຫ້ ລາວມາໃຫ້ໜຶ່ງ ມາໃຫ້ອັນໜຶ່ງ. ເທົ່າໃດວະ? ເອົາໄປ ບໍ່ ໃຫ້ມັນຊື້ເດ້ວະ. ຢືມລາວຊື້ແດ່. ຢືມຊິ. ເອີ. ມັນມີຫຼາຍອັນ ມັນມີຫຼາຍອັນກະ ສັ້ນໆ ແຕ່ຄະນາພຸ້ນນະ ແລ້ວໄວຊິນະເນາະ. ມັນຫຼາຍຫັ້ນນະ ເອີ. ຜູ້ໜຶ່ງເຮັດໄຮ່ນັ້ນ ຜູ້ໜຶ່ງເຮັດນັ້ນ ໄປກໍໄດ້ໄວຊິນະບໍ່? ເອີ. ໄປນັ້ນເລີຍກໍໄປ ໄປໃຫ້ບໍ່ໃຫ້ກິນອອກ. ເນື້ອທີ່ມັນ 2 ແມັດເນາະ ຄັນວ່າໄປເນາະ 2 ແມັດເນຍ. ແມ່ນໆ 2 ແມັດ. ເນື້ອທີ່ 2 ແມັດເນຍ ມັນໄປບາດດຽວໄດ້ 2 ແມັດເລີຍ. ໂອ້ ມັນກໍ ແມ່ນແລ້ວຫວາ? ຜູ້ດຽວນີ້ບໍ່ໄດ້ໜາສ່ຳນີ້ເລີຍເນາະ ດຳນະ. ເອີ ໂອ້ ໄດ້ເຮັດເນາະ ເຮົາໄດ້ສູ້ໄປໃສຫຍັງໄດ ບໍ່ສູ້ໄປໃສນີ້ບໍ່ໄດ້ດອກ. ມັນກໍໄດ້ພັດທະນາໄປ. ແມ່ນໆ ໄດ້ຫັນເດ້. ຫັນແນວໄປສະບາຍນະ. ມາອີກໄໝ ມາຈຳຄັນເລີຍ. ສັ້ນໆ ໃຫ້ມັນລົງແດ່. ເອີ ງານແລກ. ເອີ ມາ ມາ ລອງ ເອົາ ລອງດູ ລອງຫູໃໝ່ເບິ່ງດູ. ເອີ ບາງເທື່ອຕິດໃຈກໍນະ. ເອົາ ກະຮຽນແລ້ວເນາະ ກະຕ້ອງໄດ້ຮຽນແລ້ວ. ກໍບໍ່ຟືດຕິ. ບໍ່ຟືດດອກ. ບໍ່ຟືດນີ້. ແປກໆ ໄດ້ຮຽນ. ເອົາ ອາຈານໄລ່ນີ້ລຸ້ນມື. ໄປອີກ ອີກ. ບໍ່ເຮັດໃຫ້ມັນຕົກ ບໍ່ເຮັດໃສ່ຫຍັງ. ເອີ ແບບ ໄປແລ້ວກໍບໍ່ ມັນຈຳຄັນເລີຍເນາະ. ໄປ ໃສ່ເລກ 2. ວິຊາການນະ ບອກໄປພຸ້ນຢູ່ທີ່ສືບຕໍ່ເຊົາ. ໄປເລີຍ. ບໍ່ເຫັນຮອຍແລ້ວນະ ຄືຮອຍບໍ່? ອ້າວ ສົບມັນເຮັດບືນໆໆຕະຫຼອດແມ່ ເອີ. ອັນນັ້ນແທ້ບໍ່ໄດ້ໜາດີເນາະ. ຊິເມື່ອຍນຳບືນໆໆໆຫັ້ນນະ. ເອົາລະ ບັດມັນກະເທີນໜາຊິເຮັດຈັ່ງໃດ? ກະເທີນ. ນາແລ້ວກໍຢ່າມາ. ໂອ້ ແບບ ກັນເຮືອນ ກັນເຮືອນນາລະຫວ່ານເອົາ. ບໍ່ວ່າແຫຼະ ເອົາຮອດ ອັນນີ້ທຳມະດາມັນສົດ. ເອີ ແລ້ວອັດເນາະ ອັດ ຕ້ອງອັດໂຕມັນເຫຼືອ ນີ້ລາວຕ້ອງຊິອັດນະ. ອັດຫົວມັນເຫຼືອອັນກໍ ອັນນີ້ພໍດີນະ ປາຍນີ້. ແມ່ນ. ເຮັດຊະໄດ້ບັດນີ້ ມັນກະເຮີດນາ ມັນເຫຼືອນາເນຍ ນາໜ້ອຍນະ ນາໜ້ອຍແກ້ໄຂຈັ່ງໃດ? ທາງນັ້ນແລ່ນແກ້ຂຶ້ນເທິງເລີຍ ບໍ່ ໄປເລີຍ. ນາໜ້ອຍລາກຂຶ້ນເທິງເລີຍເນາະ. ອອກຄັນນາເລີຍກໍໄດ້. ໂອ້ ບໍ່ປີນເນາະ ລຸ້ນເນາະ. ເອີ. ເອີ ກຶກ ກຶກແລ້ວພໍ. ຮຽບຮ້ອຍ ນີ້ ໜຶ່ງ ສອງ ສາມ ເຂົ້າສອງຖ້ວຍໜຶ່ງ ຄືໜຶ່ງນະ. ເຈົ້າເປືອງກວ່ານີ້ໜຶ່ງ. ຮະ? ເຈົ້າເປືອງກວ່ານີ້ບໍ່? ໂອ້ ກໍບໍ່ເປືອງກັນ ກໍອັນນີ້ ເຮີນີ້. ໂອ້ ອອກມາແລ້ວເດ້ເຈົ້າເນາະ. ໂອ້ ເຮີນັ້ນ 5 ໂລນະ ເຂົາເຈົ້ານະ. ສັ່ງເທື່ອໃດລອງເບິ່ງເດ້. ເຂົາເຈົ້າ ປີກາຍນີ້ກັນພົ້ນ ເຂົາເຈົ້າມື້ນັ້ນນີ້ ເຂົາເຈົ້າເຮີນັ້ນ. ເອີ ພົ້ນປີກາຍນີ້ 8 ໂລແລ້ວມັນຕື່ມພົ້ນນະ ປີນີ້ລະກັນຫວ່ານເອົາ 5 ໂລ ກໍຖືວ່າຕື່ມເດ້ທີນີ້ ແຕ່ຖ້າຄົນດີເລືອກ. ເອີ ຊ່ຳນີ້ລະຍອດເອົາເນາະ. ເອີ ບໍ່ແມ່ນຄົນຫວ່ານໄປຕາມທ້ອງແນ່ເນາະ ຫວ່ານໄປຕາມລະດັບຂອງມັນແນ່ເນາະ ບໍ່ແມ່ນຫວ່ານໄປປີກາຍ. ນີ້ເອີ້ນວ່າຍອດເຂົ້າອະ. ຮະ? ອ້າວ ບ່ອນມັນແຫ້ງຫຼາຍກໍຢາກວ່າແລ້ວກໍນະ ເຮົາບໍ່ເປັນຫຍັງດອກວ່າ ນ້ຳມັນແຂງນະ. ໂອ້ ເອົາງ່າຍໆ ຈັ່ງຊີ້ເນາະ. ລົງທ້ອງໄວ້ໃຫ້ມັນກິນນ້ຳ. ຄັກແທ້ແລ້ວ ເຮົາເຮັດໂຕອັນສອງແຖວ ສອງກະບອກນຳເນາະ ເພື່ອວ່າມັນເປັນນາກະເທີນ ແລ້ວເອົາໂຕນັ້ນມາລາກເນາະ. ເຮັດນ້ອຍໄວ້ນະ ເຮັດນ້ອຍໄວ້ນະ. ໂອ້ ກໍໄດ້ ຮະ? ເຮັດຮູໜຶ່ງກໍໄດ້. ເອີ ເຮັດໃຫ້ມັນເປັນສອງແຖວນະເນາະ ເຮັດເອົານ້ອຍໄວ້ນະ ເອີ ປິດຮູ. ອັນນີ້ເຮົາສູນມາເດ້ເນາະ ກຳໜຶ່ງແລ້ວໄດ້ຫ້າຂຸມເນາະ ອອກເຄິ່ງໜຶ່ງຊີ້ນະ. ເອີ ໃຊ້ເວລາ ຄືຈັ່ງຊີ້ຊິບໍ່ໄດ້ປ່ອຍເຮົາເຕະເນາະ ແບບນີ້ ບໍ່ປ່ອຍເຮົາບໍ່? ເຮັດແລ້ວສົມມຸດນ້ຳມັນຄ້າງຊະນີ້ບໍ່ເປັນຫຍັງຫວາ? ເປັນຫຍັງ ນ້ຳນ້ອຍ ແບບບໍ່ຢາກໃຫ້ມັນແຊ່ດົນເກີນ ມັນຈະເນົ່າເນາະ. ຄືຈັ່ງຊີ້ໄດ້ລາກໄດ້ແລ້ວບໍ່ຊ່ຳນີ້? ໄດ້ ໄດ້. ເອົາ ເຊັ່ນພວກຂ້ອຍມື້ແລງນີ້ກໍຊິຈັດການເລີຍກໍຊັ້ນນະເນາະ. ຄັກແທ້ ຂາດນາຮຽງດີ ເພື່ອນາບໍ່ຮຽງ. ຍັງວ່ານີ້ບໍ່ ພວກເຈົ້າຂາດນາມັນພຽງດີ ປາ ພວກຂ້ອຍເປັນຫາຍຂະໜາດ. ປາໂທ້ ກໍໄດ້ ໄລ່ລົງດີໆເນາະ. ພວກເຈົ້າຄືບໍ່ມີຫ້ອຍ? ມີກັນເນາະ. ລາວໃຫ້ລາກຕາມແຄມນີ້. ໂອ້ ເອົາ ກັບຄືນໄປສູ່ອັນວຽກກ່ອນນະ. ປ່ອຍບໍ່ແຮງເທື່ອນະ. ມື້ຄືນນີ້ ໜ້າວຽກຕໍ່ກ່ອນ. ນັ້ນກໍແມ່ນວິທີການຢອດ ໜ້າຢອດເນາະ ເພາະວ່າກໍຂ້ອຍກໍບໍ່ເຄີຍເຫັນຈັກເທື່ອ ຫາກໍມາເຫັນນຳກັນນີ້ແຫຼະເນາະພີ່ນ້ອງ. ກໍຄືວ່າສະບາຍຢູ່ກໍເນາະ ການເຮັດແບບນັ້ນກໍແບບປະຢັດເວລາ ປະຢັດແຮງງານໄປຫຼາຍເຕີບ. ແຕ່ລະຄົນໄດ້ເຫັນກັນລະເນາະ ແຖວເຮົາກໍບໍ່ເຄີຍມີແນວນີ້ຈັກເທື່ອ ຢູ່ ແຕ່ຢູ່ແຖວອື່ນກໍຊິໜ້າຈະເຮັດແຫຼະ ແຖວບ່ອນເຂົາເຈົ້ານາຫຼາຍ ຫຼືວ່າແຖວອັນປະເທດໄທນີ້ ພີ່ນ້ອງ ທາງພີ່ນ້ອງປະເທດໄທເພິ່ນກະເຮັດຫຼາຍຢູ່ເນາະ ເພາະວ່າກະເບິ່ງນຳຄລິບ ເຫັນເພິ່ນຢອດຢູ່. ຄລິບນີ້ພາພີ່ພານ້ອງໄດ້ເບິ່ງວິທີການເຮັດນາຢອດກະຊິປະມານນັ້ນເນາະ. ຊັ້ນກະບ່າວຍຸດກະຊິໄດ້ໄປສູ່ວຽກຕໍ່ກ່ອນ ໄປອັນນ່າ ປ່ອຍນ້ຳອອກນາໃຫ້ມັນແຫ້ງໆດີ ແລ້ວກະຕອນແລງກະຊິເອົາເຄື່ອງນຳເພິ່ນໄປຢອດເນາະ. ຄລິບນີ້ຊິຂໍຕົວໄປກ່ອນເນາະ ຝາກກົດຕິດຕາມໄວ້ ແລ້ວກະເພື່ອວ່າເປັນກຳລັງໃຈໃຫ້ບ່າວຍຸດເຮັດຄລິບຕໍ່ໆໄປເດີເນາະ. ຄລິບນີ້ຂໍຕົວໄປກ່ອນ ບາຍບາຍ.